ອຸ້ຍ ຄັກເດ້ກ້ວຍນີ້ພີ່ນ້ອງເອີຍ ເມື່ອສຸກນີ້ກິນກັບເຂົ້າກໍໄດ້ເດ້ໂຕນີ້ເນາະ ແຊບ. ກ້ວຍຫຍັງ ເຈົ້າເອີ້ນກ້ວຍຫຍັງ? ປຣຽດ. ປຣຽດ. ປຣຽດສຸກນີ້ ປຣຽດສຸກນີ້ຄືຫຍັງເກາະ? ປຣຽດແຈງ. ປຣຽດແຈງ ຄັກໆໆ ກ້ວຍໂຕນີ້ໄດ໋ເນາະ. ມາເບິ່ງກ່ອນພີ່ນ້ອງ. ໂອ້ ເຄືອໃຫຍ່ແທ້ນີ້ ຮັບນຳນ້ອງເພິ່ນໄດ້ຫະ. ອໍ ໂທ້ ເບິ່ງ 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 ເອົ້າ ຂ້ອຍຍໍເບິ່ງ ເມື່ອວານນີ້ຂ້ອຍຍໍຍັງໄດ້. ໂອ້ ໂອ້ ເອົາເດ້ ໂອ້ ຕົກເດ້. ອໍ ໜັກຕິນີ້ ມັນຈັກໂລນີ້ເນາະ? ອໍ ແຂນດຽວໜຶ່ງເບິ່ງແນ່. ອໍ ແຂນດຽວເລີຍ. ເອົາ ແບກ ແບກ ແບກກັນເນາະ ອຶບ ປຶກຈັກ. ອໍ ໂທ້ ພີ່ນ້ອງເອີຍເນາະ ໄປ. ໂອ້ ເອົາທາງນອນໄໝລູກ ຕັ້ງຢູ່ໜັກເດ້. ອຶບ ໄດ້ບໍ່? ເອົາ ໄດ້ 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 ມາ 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 ຂ້ອຍຊິລໍຖ້າເຈົ້າອີກ. ອໍ ໂທ້ ເອົ້າ ໜຶ່ງ ສອງ ຊິພາກັນເດີນທາງໄດ້ບັດນີ້ເດີ. ໂດຍ. ເຈີກັນໃໝ່ອີກສອງສາມມື້ເດີນ້ອງເດີ. ໂດຍ ເດີນທາງປອດໄພເດີ. ໂດຍເນາະ ໂດຍ ເອົາ ຂອບໃຈນ້ອງຫຼາຍໆເນາະ ໂດຍ ສຳລັບກ້ວຍນີ້ພີ່ນ້ອງເອີຍ. ໂດຍ. ມາ ຈັບມືແດ່. ເນາະ ຍິນດີທີ່ໄດ້ຮູ້ຈັກກັນເດີນ້ອງຊາຍເດີ. ຍິນດີ ຍິນດີ. ເອີ້ນນ້ອງຊາຍແລ້ວກັນເນາະ ພີ່ນ້ອງເນາະ. 18 ປີກັບ 34 ປີ ພີ່ນ້ອງເອີຍເນາະ. ກະເອີ້ນອ້າຍກໍໄດ້ເນາະ. ໂດຍ ເອີ້ນອ້າຍ ອ້າຍຮັກເດີ. ເອີ້ນລຸງ. ຮະ? ເອີ້ນລຸງ. ອູ້ຍ. ພີ່ນ້ອງເອີຍ ເວລາ ເວລາເບິດມື້ນີ້ພີ່ນ້ອງເນາະ. ຫວນຄືນເຂົ້າມາທັກທາຍນ້ອງຊາຍກ່ອນ ກັບບ້ານກ່ອນພີ່ນ້ອງເອີຍ ນ້ອງສອນລາມເນາະ. ແຕ່ລະມື້ແຕ່ລະວັນກໍບຸກບືນກັບຮົ້ວກັບສວນເນາະ ປູກກ້ວຍ ກົນມັນ ຫຼັງສູ່ຟ້າໜ້າສູ່ດິນ ພີ່ນ້ອງເອີຍ ນ້ອງເພິ່ນກໍໄດ້ເນາະ. ນີ້ແຫຼະຕົ້ນທຶນຊີວິດຂອງຄົນເຮົາມັນບໍ່ເທົ່າກັນເນາະ. ເຖິງຈະຈົນເງິນທອງ ແຕ່ລ່ຳລວຍນ້ຳໃຈນ້ອງເພິ່ນກໍໄດ້ ພີ່ນ້ອງເອີຍເນາະ. ກະແວະເຂົ້າມາທັກມາທາຍ ແລ້ວກະມາລ່ຳມາລານ້ອງເພິ່ນກ່ອນຮອບນີ້ເນາະ. ງົບລ່າສຸດພີ່ນ້ອງເອີຍເນາະ ໃນການສ້າງເຮືອນຄົວຂອງນ້ອງເພິ່ນ ຖືວ່າຄົບ 30,000 ບາດຮຽບຮ້ອຍເນາະ. ທາງຜູ້ໃຫຍ່ ທາງບ່າວບຸນສາລະວັນ ສົມທົບເຂົ້າມາ ຖືວ່າຄົບຮຽບຮ້ອຍ ມີແຕ່ເບິດເວລາກ່ອນເນາະ. ຮອບນີ້ມີແຕ່ຂຶ້ນມາປະມານອີກສາມມື້ ເຮົາຂຶ້ນມາໃໝ່ແຫຼະ ຊິພານ້ອງເພິ່ນຫາຄູ່ຫາໝູ່ເນາະ ມາມ້າງ ແລ້ວກະສັ່ງອຸປະກອນຫຍັງມາບາດນີ້ພີ່ນ້ອງເອີຍເນາະ. ຢ້ານວ່າເຮົາມ້າງແລ້ວເຮົາເມືອແລ້ວ ຢ້ານວ່າບໍ່ໄດ້ເຮັດ ແຕ່ນ້ອງເພິ່ນບໍ່ມີໝ້ອງຈູ່ໄຟພີ່ນ້ອງເອີຍ ກະສະລໍລໍຖ້າກັນໜ້ອຍໜຶ່ງເນາະພີ່ນ້ອງເນາະ. ມາ ໂຕ ຄັກແທ້ກ້ວຍນີ້ເນາະ ມາປູກຢູ່ບົນສວນ ຢູ່ປ່າ ຢູ່ໜອງສະບ່າວຈັນນີ້ຄັກເດ້ນີ້ ນ້ອງສອນ. ກ້ວຍຫຍັງນ້ອງສອນ? ກ້ວຍສຸກນີ້ບໍ່ນີ້? ກ້ວຍອັນ ກ້ວຍຫຍັງ? ກ້ວຍນ້ຳວ້າເພິ່ນເອີ້ນເນາະ ກ້ວຍນ້ຳວ້າ. ກ້ວຍນ້ຳວ້າບໍ່ແມ່ນ ກ້ວຍນ້ຳວ້າຢູ່ໃນສວນເພິ່ນ. ອັນນີ້ກ້ວຍຫຍັງເພິ່ນເອີ້ນ? ກ້ວຍໄຂ່ ກ້ວຍຫອມອະ. ໂອ້ ເອົາເມືອຮອບໜ້າເດ້ ນ້ອງ. ມາພີ້ ຮຶບ ຮຶບ ຫຍັງ? ໂອ້ຍ ຢ່າໄປ ສະບາຍດີລະ. ສະບາຍດີ. ສະບາຍດີ ສະບາຍດີເນາະ. ໂອ້ຍ ກ່ອນຊິກັບບ້ານ ຢາກໄດ້ຕົ້ນກ້ວຍເຈົ້າໄດ້ຢູ່ບໍ່? ຈັກສອງຕົ້ນ ພໍມຶງປູກນີ້ນະນ້ອງ. ໄດ້. ມີຢູ່ບໍ່ສຽມກົນ? ອ້າຍຢາກຂໍເດ້ພີ່ນ້ອງເອີຍ. ມາແລ້ວກໍຂໍຂອງລາວໂລດເດ້ພີ່ນ້ອງເອີຍເນາະ. ທາງອັນບ່າວເຜິ້ງວ່າຊິເອົາຕົ້ນນັ້ນພີ່ນ້ອງເນາະ. ບ່າວເຜິ້ງກໍຢາກປູກຄືກັນ. ໄດ້ອັນໄວ້ໃນ ເອົາ ນ້ອງ ພໍກ່ອນ ພໍກ່ອນ. ອັນດຽວຈັ່ງມາຂຸດກໍໄດ້ ດຽວອັນຈັ່ງໃຫ້ເຂົາບ່າວບຸນວ່າຫຍັງເພິ່ນຂຸດໃຫ້ກໍໄດ້ບໍ່ເລີຍເນາະ. ມາພີ້ກ່ອນເຈົ້າບາດນີ້ເນາະ ອ້າຍຊິລ່ຳລາປະກ່ອນແລ້ວບາດນີ້ເດີ. ໂດຍ. ເນາະ. ໂອ້ຍ ເບິ່ງຟັງສຽງເພິ່ນແດ່ພີ່ນ້ອງເອີຍ ມື້ນີ້ເບິດມື້ບໍ່ໄດ້ຄຸຍກັນເລີຍມື້ນີ້ເນາະ. ໂດຍ. ເຫັນບ່າວເຜິ້ງເພິ່ນກັບບ່າວບຸນເພິ່ນໄປສະໄພຫຍັງມື້ເຊົ້ານີ້ຢູ່ປ່າມັນ? ສະໄພເງິນ. ໂອ້ ຫຼາຍບໍ່? ລ້ານໜຶ່ງ. ລ້ານໜຶ່ງ. ໂດຍ. ອໍ ເພິ່ນຖືກເລກເດ້ ຊະມື້ນີ້ພີ່ນ້ອງເອີຍເນາະ ບໍ່ຢາກເມືອເດ້ຂ້ອຍເນາະ ໃຫ້ເຈົ້າລ້ຽງນີ້ນາ. ກ້ວຍທີ່ມື້ວານນີ້ ອັນເຈົ້າປະໄວ້ໃສແລ້ວເນາະ? ຢູ່ເຮືອນນີ້. ເນາະ ອັນນັ້ນຕັ້ງມຸກຕັ້ງໃຈຢາກເປັນຂອງຝາກພວກອ້າຍບໍ່? ໂດຍ. ສີ່ເຄືອ ຄົນລະເຄືອບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ເອົາ ຂອບໃຈຫຼາຍໆນ້ອງເດີ. ໂດຍ. ຂອບໃຈເຈົ້າຫຼາຍໆເນາະ ພີ່ນ້ອງເອີຍ. ກະເຖິງເຮົາຊິບໍ່ລ່ຳບໍ່ລວຍ ແຕ່ເຮົາມີນ້ຳໃຈເນາະນ້ອງເນາະ. ໂດຍ. ໂອ້ຍ ຄັກເດ້ກ້ວຍນີ້ ພີ່ນ້ອງເອີຍ ເມື່ອສຸກນີ້ກິນກັບເຂົ້າກໍໄດ້ເດ້ໂຕນີ້ເນາະ ແຊບ. ກ້ວຍຫຍັງ ເຈົ້າເອີ້ນກ້ວຍຫຍັງ? ປຣຽດ. ປຣຽດ. ປຣຽດສຸກນີ້ ປຣຽດສຸກນີ້ຄືຫຍັງເກາະ? ປຣຽດເຈນ. ປຣຽດເຈນ. ໂດຍ. ພີ່ນ້ອງ ກ້ວຍສຸກເນາະ. ໂອ້ ບຸກໄປຮອດປ່າຮອດດອນເນາະ ມື້ວານນີ້ເນາະ. ໂດຍ. ຄືວ່າເຫັນໃນຄລິບວ່າເພິ່ງຊ່ວງໜຶ່ງເຈົ້າໄປສະຫງັກລໍ ເຈົ້າເຫັນຫຍັງເກາະ? ເຫັນຫຍັງ? ຮະ? ບໍ່ໄດ້ເຫັນຫຍັງ. ບໍ່ຢາກບອກກັນນະນີ້ ຢ້ານເຈົ້າເຫັນ FC ກໍຍັງເບິ່ງອອກວ່າເຈົ້າຕ້ອງເຫັນຫຍັງສັກຢ່າງ. ເຈົ້າຢ້ານບໍ່ ເພິ່ງຢ້ານມື້ວານ ແຕ່ເບິ່ງເຈົ້າບໍ່ບອກລາວ. ເຈົ້າວ່າເຫັນ ເຫັນຜີຈັກ? ບໍ່ ບໍ່ເຫັນຫຍັງດອກ. ບໍ່ມີຫຍັງເນາະ. ໂດຍ. ເຈົ້າໄປຫຼັບໄປນອນຢູ່ພຸ້ນແຕ່ເກົ່າ ມີຢູ່ບໍ່ປະສົບການແບບວ່າກາງຄ່ຳກາງຄືນແລ້ວມີຫຍັງອອກມາຫາຊີ້ນະ ມີບໍ່? ບໍ່ມີຫຍັງ. ບໍ່ມີເນາະ. ແບບວ່າເຮົາຢູ່ກັນຄົນລະທາງ ມັນກໍຫາກິນສ່ວນມັນ ເຮົາກໍຢູ່ສ່ວນເຮົາເອີຍ. ໂອ້ ເພິ່ນກໍຢູ່ສ່ວນເພິ່ນເນາະ. ໂດຍ. ເອົາ ນ້ອງເພິ່ນເຂົ້າໃຈກົນຈັກຂອງການເປັນຢູ່ເນາະ ໂລກໜຶ່ງກໍອີກຢູ່ໂລກໜຶ່ງ ໂລກເຮົາກໍຢູ່ໂລກຂອງເຮົາເນາະ ນ້ອງເນາະ. ໂດຍ. ແຕ່ຖ້າວ່າເພິ່ນ ຍາມເພິ່ນຢາກເດ້ ເພິ່ນເຮັດແນວໃດນ້ອງ? ວານນີ້ເວົ້າຢູ່ ຢາກນະ ເວລາເພິ່ນຢາກມາຂໍກິນນະ ເພິ່ນເຮັດແນວໃດ? ມັນບໍ່ເປັນຫຍັງ ເອົາອອກລອຍຊື່ໆ ຮອຍເດ້ ລອຍເສືອ ລອຍຊ້າງນີ້. ຮອຍເທົ້າເສືອ ຮອຍເທົ້າຊ້າງ. ໂອ້ ມີບໍ່ຊະນ້ອງ ເສືອຊ້າງກໍມີບໍ່? ມີແຕ່ເສືອ. ຄັບ ບໍ່ເວົ້າເຖິງບໍ່ໄດ້ ລະມັດລະວັງເນາະ ເຂົ້າໄປປ່າບໍ່ໃຫ້ເວົ້າເລື່ອງເສືອ. ບໍ່ເວົ້າ ເຂົ້າໄປຫຍັງກໍເພິ່ນ ຢ້ານ ເຂົ້າໄປປ່າບໍ່ໃຫ້ເວົ້າເລື່ອງເສືອ ເຂົ້າໄປ ຂຶ້ນເຮືອບໍ່ເວົ້າເລື່ອງແຂກ. ຂຶ້ນເຮືອບໍ່ໃຫ້ເວົ້າເລື່ອງແຂກເນາະ ເພິ່ນວ່າ. ຈັກເວົ້າຖືກບໍ່ຖືກກໍເພິ່ນ ແມ່ນບໍ່? ເຂົ້າປ່າບໍ່ໃຫ້ເວົ້າເລື່ອງເສືອ ຂຶ້ນເຮືອບໍ່ໃຫ້ເວົ້າເລື່ອງແຂກບໍ່ ແມ່ນບໍ່ພີ່ນ້ອງ? ຢ້ານແມ່ນ ມີຢູ່ໃດ໋ ຄຳສຸພາສິດເພິ່ນເວົ້າໄວ້ຢູ່ເນາະ. ໂດຍ. ໂອ້ ພີ່ນ້ອງເອີຍ ເອົາ ມື້ນີ້ອ້າຍກະຊິເຂົ້າມາລ່ຳມາລາ ແລ້ວກະພ້ອມກັບຊິມາແຈ້ງຂ່າວດີຂອງເຈົ້າແດ່ເນາະ ເພາະວ່າທາງບ່າວບຸນສາລະວັນເພິ່ນມີຜູ້ສົມທົບເຂົ້າມາ ຖືວ່າຍອດໃນການເຮັດເຮືອນຄົວຂອງເຈົ້າຕອນນີ້ເນາະ ຄົບແລ້ວ. ໂດຍ ໂດຍ. ມີແຕ່ຂຶ້ນມາລອບໜ້າເດີນ້ອງເດີ. ໂດຍ. ຂຶ້ນມາລອບໜ້າລອບໃນແຫຼະ ຊິພາກັນມ້າງບາດນີ້ເນາະ. ໂດຍ. ຊິພາກັນມ້າງເຮືອນ ໂດຍ ໃຫ້ແລ້ວກັນເດີ. ໂດຍ. ເນາະ ພີ່ນ້ອງເອີຍ ເອົາເນາະ ກະໃສ່ສະບາຍນີ້ ກິນເຂົ້າແລ້ວບໍ່? ກິນແລ້ວ. ກິນຮຽບຮ້ອຍແລ້ວ. ໂອເຄ ມີແຕ່ຊິພາກັນຂຶ້ນໄປເອົາກ້ວຍເນາະ. ໂດຍ. ໄປເອົາກ້ວຍ ໄປພີ່ນ້ອງເອີຍ. ອັນນີ້ດຽວໃຫ້ເຂົາບ່າວບຸນມາຂຸດໄປເລີຍເນາະ. ປັນກັນພີ່ນ້ອງເອີຍ. ເຈົ້າຊິເອົາກ້ວຍຫຍັງ? ເຈົ້າຊິເອົາກ້ວຍໂຕນີ້? ໂດຍ ຂ້ອຍຊິເອົາກ້ວຍໂຕນີ້. ກ້ວຍຫຍັງອັນນີ້ເພິ່ນເອີ້ນ? ນີ້ ກ້ວຍນີ້. ກ້ວຍໄຂ່. ແຊບເລີຍ ຄັກເລີຍ. ຄັກໆໆ ກ້ວຍໂຕນີ້ເນາະ. ມາເບິ່ງກ່ອນພີ່ນ້ອງ. ໂອ້ ເຄືອໃຫຍ່ແທ້ນີ້. ຮັບນຳນ້ອງເພິ່ນໄດ້ຫະ. ອໍ ໂທ້ ເບິ່ງ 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 ເອົ້າ ຂ້ອຍຍໍເບິ່ງ ເມື່ອວານນີ້ຂ້ອຍຍໍຍັງໄດ້. ໂອ້ ໂອ້ ເອົາເດ້ ໂອ້ ຕົກເດ້. ອໍ ໜັກຕິນີ້ ມັນຈັກໂລນີ້ນ້ອງ? ປະມານ 35 ແຫຼະ. ໂອ້ ໂທ້ ເອົາ ມາ ລົງມາ ລົງມາ ເຈົ້າກະບາດນີ້. ຂອງຝາກຈາກບ່າວສອນລາມ ພີ່ນ້ອງເອີຍ ມື້ນີ້ເນາະ. ເອົາລົງມາເລີຍເຈົ້າ ຂຶ້ນມາແບກຂຶ້ນລົດອ້າຍກ່ອນ ຈຶ່ງຂຶ້ນມາໃໝ່. ແຂນດຽວລົງເບິ່ງແນ່. ໂອ້ ແຂນດຽວເລີຍ. ເອົາແບກ ແບກ ແບກກັນເນາະ ອຶບ ປຶກຈັກ. ອໍ ໂທ້ ພີ່ນ້ອງເອີຍເນາະ ໄປ ເອົາຂຶ້ນລົດກ່ອນ. ໂອ້ ຈົນເຊ ໂອ້ ເຈົ້າແບກຕັ້ງກໍໜັກເລີຍ. ໂອ້ ມັນຊິບໍ່ມາດບໍ່ນ້ອງເນາະ? ຮຶບ ໂອ້ ເບິ່ງຂອງໃຜກ່ອນໂຕນີ້ ກົດໝາຍໄວ້ມື້ວານນີ້ບໍ່? ຊິແມ່ນຂອງຂ້ອຍແຫຼະໂຕນີ້ ມື້ວານນີ້ ຂອງ ອຶບ ອໍ ໂທ້ ພີ່ນ້ອງເອີຍ. ແຕກເລີຍ ປົງບາດດຽວ. ໂອ້ຍ ແກ່ແຮງຫຼາຍ. ມັນແກ່ແຮງເນາະ. ເອີ. ອຶບ ເອົາສັ້ນໄວ້ຊັ້ນແຫຼະນ້ອງ. ໂອເຄ ໂທ້ ພີ່ນ້ອງເນາະ ອຶບ ຢ້ານແຕ່ມັນລົ້ມແຫຼະເບັນ. ໂດຍ. ເອົາ ແບບນີ້ບໍ່ໄດ້ ໄດ້ຢູ່ດອກເນາະ. ໄປ ເອົາຕໍ່ພີ່ນ້ອງເອີຍ. ອ້າໂທ້ ໂອ້ໂຫ ມາ ຊິຮັບທາງລຸ່ມຕໍ່ອີກພີ່ນ້ອງເອີຍ. ໂອ້ ໜັກອີ່ຫຼີເດ້ ປານນັ້ນລາວແບກບ່າວເຜິ້ງນຳ ແລ້ວກໍແບກອັນກ້ວຍນຳວານນີ້ເນາະ. ມັນບໍ່ເຈັບເບິດບໍ່ ກະຕົນກະໂຕລາວວານນີ້ພີ່ນ້ອງເອີຍ. ປ້າ ໂຕນີ້ແຮງໃຫຍ່ ໝາກໃຫຍ່ໄດ້ລູກນີ້ ລູກໃຫຍ່ໄດ້ໝາກນີ້. ໂອ້ ເອົາທາງນອນໄໝລູກ ທາງນັ່ງຢູ່ໜັກເດ້. ໄດ້ບໍ່? ເອົາ ໄດ້ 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 ມາ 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 ຂ້ອຍຊິລໍຖ້າເຈົ້າອີກ. ໂອ້ ປ້າໂທ້ ໄດ້ຢູ່ຈັກອັນ 50 ໂລ 30 ພຸ້ນແຫຼະ. ນີ້ ສ່ຳຮອດກະເປົາເຂົ້າພຸ້ນເດ້ນີ້ເນາະ. ປ້າໂທ້ ເອົາ ມາ ມາຖ່າຍຮູບກ່ອນນ້ອງ ຂໍເກັບພາບບັນຍາກາດໄວ້ແດ່ເນາະ. ແຈ້ງຢູ່ບໍ່? ຮຶບ ແຈ້ງ. ອ້າໂທ້ ເອົ້າ ໜຶ່ງ ສອງ ໄປພີ່ນ້ອງເອີຍເນາະ. ໂອ້ ອຶບ ໂອ້ ໂອ້ ຢ່າເດີ ລົມ. ອ້າໂທ້ ຂຶ້ນນັ່ງ ຂຶ້ນນັ່ງເທິງພຸ້ນຈ້ະ ຂຶ້ນຮັບ ຂ້ອຍຢ້ານມັນແຕກ. ເອີ ອີງໄວ້ໂລດນ້ອງເອີຍ ມັນຈັ່ງບໍ່ຫັກ. ເອີ ນີ້ຂອງຂ້ອຍນີ້ຂຽນໄວ້ຢູ່ຊື່ ຂ້ອຍມີໄດ້ກໍໄດ້ ຂ້ອຍໄປເອົາມາຢູ່ສວນພຸ້ນ ຂ້ອຍມີໄດ້ກໍໄດ້ດອກຂ້ອຍ. ໃສ່ ເອົາ ຈັດໄວ້ດີໆກ່ອນ ຢ່າມັນລົ້ມ. ຕາຍແລ້ວ ລາວມາຊວນລາວມີກ້ວຍ ຮ້າຍແລ້ວເນາະ ເຮັດຮ້າຍແລ້ວ ວ່າເພິ່ງຮ້າຍແລ້ວ. ຕົກແລ້ວ ເຮັດໄມ້ຢູ່ທາງໃດເດ້ບາດນີ້? ເນາະ ຢູ່ເທິງ ຢູ່ເທິງ ເນາະ ເບິ່ງກ່ອນ ຮ້ອນ ເຫັນແລ້ວບໍ່? ເຫັນບໍ່ນ້ອງ? ບໍ່ເຫັນບໍ່? ບໍ່ໄດ້ມີກ້ວຍບໍ່ຈັກ. ວ້າ ຕົກຢູ່ໃສເນາະບາດນີ້ພີ່ນ້ອງ? ເບິ່ງກ່ອນເດີ ຫາເລາະເບິ່ງກ່ອນ. ໄມ້ເຫ່ຍ ໃຫ້ຕົກແຖວນັ້ນມື້ນີ້ຈັກ. ກ້ວຍບໍ່ຈັກເລີຍຢູ່ລຸ່ມ. ໂອ້ຍ ໄມ້ເສຍ ເດ້ນະ ໂລຢູ່. ໃສ? ໂອ້ຍ ຢູ່ພີ້. ເອີຍເນາະ ໂອ້ຍ ນີ້ ໂອ້ຍ ມີອັນດຽວນີ້ພີ່ນ້ອງເອີຍ ທາງເຮົາກະ ໂທ້ ເນາະ ໂອ້ຍ ຮ້ອນພີ່ນ້ອງເອີຍ ຮ້ອນ ຮ້ອນ ເນາະ. ຂອບໃຈຫຼາຍໆເດີນ້ອງເດີເນາະ ສຳລັບຂອງຝາກອັນ ໂດຍ ລ້ຳຄ່າມື້ນີ້ພີ່ນ້ອງເອີຍເນາະ ຖືວ່າ ປ້າ ຈັກຊິຝາກຫຍັງນຳອ້າຍ ບໍ່ມີແນວຊິຝາກ ເນາະ ໂດຍ. ໂອ້ ພີ່ນ້ອງເອີຍ ເອົາ ແຕ່ຊິຝາກແນວອື່ນກໍບໍ່ມີ ຝາກແຕ່ກ້ວຍນີ້ແຫຼະ. ເອີ ຂອບໃຈຫຼາຍໆ ອັນນີ້ກໍທາງບ້ານອ້າຍບໍ່ໄດ້ມີໃດເນາະ ກ້ວຍ ໂດຍ ກ້ວຍກິນ ກ້ວຍແບບນີ້ພີ່ນ້ອງເອີຍ ກ້ວຍເຄືອໃຫຍ່ໆ ຈັກບີກໍນ້ອງ ອັນນີ້ເຄືອໜຶ່ງນີ້ ນ້ອງບໍ່ໄດ້ນັບບໍ່? ຢູ່ອັນ ບໍ່ໄດ້ນັບ ຝັ່ງໄທເພິ່ນວ່າຂາຍຫວີລະ 45 ບາດ ຊ່ວງແພງໆກໍຫວີ 70. ອັນນີ້ໄດ໋ ໂດຍ. ກ້ວຍນ້ຳວ້າ ກ້ວຍໃຫຍ່ ກ້ວຍ ງາມມັນຊິດີ ໂອ້ ຄັກອີ່ຫຼີນີ້ພີ່ນ້ອງເອີຍ. ແຕ່ວ່າຢູ່ທາງນີ້ມັນບໍ່ຄ່ອຍເປັນລາຄາປານໃດພີ່ນ້ອງ. ໂລເທົ່າໃດກໍນ້ອງ? ໂລ 1000 ກີບ. ໂລລະ 1000 ກີບ. ໂດຍ 100 ໂລຫັກກໍຫັກ 10 ເປີເຊັນ. ສະແດງວ່າເຄືອໜຶ່ງນີ້ກໍປະມານ 30-40 ພັນນີ້ແຫຼະນີ້ເນາະ ເຄືອເບິດເຄືອນີ້ ປະມານບໍ່ຮອດ 100 ບາດຊ້ຳພີ່ນ້ອງເອີຍ ເຄືອໜຶ່ງນີ້ 40 ບາດ ເນາະ ຕີໄປສັກ 40 ພັນຊະ ແບບ ເອີ ແພງໆ. ຖືກອີ່ຫຼີເນາະ ບໍ່ແປກໃຈເລີຍວ່າຢູ່ແຖວນີ້ເພິ່ນມາຮັບກ້ວຍຫຼາຍເນາະ ເພາະວ່າມັນລາຄາຖືກເນາະນ້ອງເນາະ. ໂດຍ ເອີ ໂລລະ 1000 ກິນໄດ້ 100 ໂລ ກະຍັງເຂົາຫັກ ບໍ່ ເຂົາຫັກອີກ 10 ເປີເຊັນ ເນາະ ຍັງອີກ 90. ເອົາ ຫັກຫຍັງ? ຫັກ 10 ເປີເຊັນ. 10 ເປີເຊັນນີ້ຄືຫັກຄ່າຫຍັງເກາະ? ຄ່າເຂົາຊື້ ຄ່າເຂົາຊື້ ອໍ ຄ່າງວງນີ້. ໂອ້ ຄ່າເພິ່ນຊິຫັກເອົາໂຕນີ້ມັນອອກ. ໂດຍ. ເອີ ຄ່າມັນໜັກໂຕນີ້ ບໍ່ໄດ້ໄລ່ອີກ. ບໍ່ໄດ້ໄລ່. ເອີ ນີ້ 10 ເປີເຊັນ. ເອີ ເຂົາຊື້ ມັນຕັດອອກໜ້ອຍອີກກໍບໍ່ໄດ້ໃດ. ເອີ. ຫາຊິຕັດລົງຈຳກ່ອນກໍບໍ່ໄດ້ອີກໃດ. ຈຳກວ່ານີ້ກໍມັນນັ້ນເນາະ ມັນນານສຸກເນາະ ມັນເປັນຫຍັງເພິ່ນເອີ້ນນະ. ເຂົາບໍ່ໃຫ້ຕັດອີກ. ເຂົາບໍ່ໃຫ້ຕັດອີກ. ຢ້ານບໍ່ໄດ້ຕັດເປີເຊັນມັນ. ໂດຍ. ໂອ້ ຢ້ານບໍ່ໄດ້ເປີເຊັນອີກ. ໂອ້ ເອີ ເອົາ ກັນອີ່ຫຼີຫັ້ນນະ ເນາະ ຕັ້ງກິນກັນຄັກແນ່ອີ່ຫຼີນີ້ພີ່ນ້ອງ. ຜູ້ໃດເປັນພໍ່ຄ້າຖືວ່າໄດ້ປຽບເນາະນ້ອງເນາະ. ບໍ່ໄດ້ປຽບແລ້ວ ບຸນແລ້ວລາວຊື້ໃຫ້. ເພິ່ນຊື້ໃຫ້ນີ້ຍັງບຸນແລ້ວເນາະ. ໂອ້ຍ ພີ່ນ້ອງເອີຍເນາະ ໂອ້ ນ້ອງສອນເນາະ ເພິ່ນດີໃຈແລ້ວ ຄັນເພິ່ນມາຊື້ໃຫ້ນີ້ກໍດີໃຈແລ້ວວ່າຊັ້ນເນາະ. ຂໍໃຫ້ເພິ່ນມາຊື້ເລື້ອຍໆ ກໍແລ້ວກັນເນາະ. ໂດຍ ພໍໄດ້ມີວຽກມີງານ ໂດຍ ພໍໄດ້ມີເງິນໃຊ້ເນາະນ້ອງເນາະ. ໄດ້ຊື້ປີ້ງນົວປີ້ງນອກກໍພໍແລ້ວ ຊື້ເກືອຊື້ຫຍັງ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບໝີ່ນັ້ນ ໝີ່ຫັ້ນກິນໝົດແລ້ວ. ມີແຕ່ເພິ່ນເອົາເງິນເອົາຫຍັງໃຫ້ກໍໄປຊື້ກິນແນວມີເຫື່ອມີແຮງເດີນ້ອງເດີ. ໂດຍ ກິນອັນນ່າ ພວກຊື້ໄຂ່ບໍ່ ຊື້ໝູເນາະ. ໂດຍ ເອົາ ໝູກໍຊິຊື້ມາຫຼາຍກໍບໍ່ໄດ້ ເພາະວ່າເຮືອນລາວບໍ່ມີຕູ້ເຢັນເນາະ ຊື້ພໍໄດ້ແຕ່ກິນແຕ່ຄາບໜຶ່ງແຫຼະແມ່ນພໍ. ຂອງຢູ່ຂອງກິນນີ້ນ້ອງເພິ່ນບໍ່ໄດ້ແບບຕຸນໄວ້ເລີຍນະພີ່ນ້ອງ. ຕູ້ພໍ່ໄປໃສຊະນີ້? ບໍ່ໄດ້ເຫັນລາວຊ້ຳ ຊິເມືອປະແຫຼະ. ລາວໄປລະ ໄປໃສ ໃສ່ໝອງໃສ່ຫຍັງ. ພີ່ນ້ອງ ມີແຕ່ພະຍາຍາມບອກ ຄອຍບອກລາວແຫຼະເດີ. ໂດຍ ເລື່ອງເຫຼົ້າເລື່ອງເບຍກະບໍ່ໃຫ້ລາວກິນຫຼາຍ. ໂດຍ ເພື່ອສຸຂະພາບຕົວເອງຫັ້ນແຫຼະເນາະ. ໂດຍ ກະພະຍາຍາມບອກເພິ່ນນຳພີ່ນ້ອງເອີຍ ລາວກະຄືຊິບອກງ່າຍຢູ່ດອກ ມັນບໍ່ມີແລ້ວກະລາວກະບໍ່ກິນຫັ້ນນະພີ່ນ້ອງເອີຍເນາະ. ໂດຍ ເອົາຊະເນາະ ເວົ້າຫຼາຍໃຫຍ່ກັນຫ່າງ ລະບ່າວຊິພາກັນເດີນທາງໄດ້ບັດນີ້ເດີ. ໂດຍ ເຈີກັນໃໝ່ອີກສອງສາມມື້ເດີນ້ອງເດີ. ໂດຍ ເດີນທາງປອດໄພເດີ. ໂດຍເນາະ ໂດຍ ເອົາ ຂອບໃຈນ້ອງຫຼາຍໆເນາະ ໂດຍ ສຳລັບກ້ວຍນີ້ພີ່ນ້ອງເອີຍ. ໂດຍ ມາ ຈັບມືແດ່. ເນາະ ຍິນດີທີ່ໄດ້ຮູ້ຈັກກັນເດີນ້ອງຊາຍເດີ. ຍິນດີ ຍິນດີ ເອີ້ນນ້ອງຊາຍແລ້ວກັນເນາະພີ່ນ້ອງເນາະ. 18 ປີກັບ 34 ປີພີ່ນ້ອງເອີຍເນາະ ກະເອີ້ນອ້າຍກໍໄດ້ເນາະ. ໂດຍ ເອີ້ນ ອ້າຍ ອ້າຍຮັກເດີ. ເອີ້ນລຸງ. ຮະ? ເອີ້ນລຸງ. ອູ້ຍ ຕາຍ ເວົ້າເດ້ ຮຽກພີ່ໄດ້ໄໝນ້ອງເນາະ. ເອີ້ນລຸງຄືຜູ້ເຖົ້າຫຍັງນີ້. ໂອ້ຍ ປະເພນີບ້ານເພິ່ນເດ້. ເອີ້ນອ້າຍຊະ. ອ້າຍກໍໄດ້ ເປັນຫຍັງເນາະ. ພີ່ນ້ອງເອີຍ ເອົາເນາະ ໂອເຄ ພີ່ນ້ອງເອີຍ ມີແຕ່ພວກເຮົາກະຊິຕິດລົດໄວ້ແບບນີ້ ເພາະວ່າແບັດ ບໍ່ແມ່ນແບັດເບິດບໍ່ ຫຼືວ່າໄຟມັນເບິດ ພີ່ນ້ອງ ໄຟເບິດເນາະ ແບັດເສື່ອມແຫຼະ. ຖ້າວ່າບໍ່ເປັນນຳໝໍ້ສາກນະ ມັນ ມັນບໍ່ແມ່ນໃນນີ້ເນາະ. ແມ່ນ ບໍ່ແມ່ນໃນນີ້ ເປັນນຳໝໍ້ສາກ ເພາະວ່າຍີ່ຫໍ້ທີ່ບ່າວຈັນເອົາກໍຈັກອີ່ຫຍັງ ບໍ່ແມ່ນ GS ຊັ້ນບໍ່ຈັກ ເພິ່ນວ່າແນະນຳ ມີຜູ້ເພິ່ນແນະນຳມາ ຕ້ອງເອົາຍີ່ຫໍ້ GS ແບັດເຕີຣີເນາະ ມັນຈັ່ງທົນ ເພິ່ນວ່າ ພີ່ນ້ອງ. ເພາະວ່າເຮົາປົດສາຍອອກ ມັນກໍດັບໂລດ ຖ້າວ່າເປັນນຳໝໍ້ສາກ. ເປັນນຳໄດນະ. ດຽວຊິໃຫ້ທາງຮ້ານເພິ່ນເມືອຊອກຫາເບິ່ງກ່ອນ ແຖວຕົວເມືອງເຊໂປນນີ້ ພີ່ນ້ອງເອີຍ ກໍຊິປ່ຽນແຫຼະ ເພາະວ່າມື້ອື່ນຊິບໍ່ມີຄົນຍູ້ອອກຈາກເຮືອນເນາະ. ເອົາມອດໄວ້ນີ້ລຽບຮ້ອຍໂລດນີ້ ພີ່ນ້ອງເອີຍ. ໂທເອົາເຫຼົ້າເຄີຍໆມາໃສ່ແຕ່ເຊົ້າເລີຍ ພີ່ນ້ອງເອີຍ. ເນາະ ເອົາ ໂອເຄນ້ອງ ເວົ້າຫຼາຍຢ່າກະຫ່າງເນາະ. ໄປ ໂດຍ ລຳລາກ່ອນມື້ນີ້. ໂດຍ ສະບາຍດີເນາະ ສະບາຍດີເບິດສູ່ຜູ້ສູ່ຄົນນຳເດີ ພີ່ນ້ອງເອີຍ. ມາເນາະ ດຽວຫາກົ້ນຕົ້ນກ້ວຍໃຫ້ບ່າວບຸນເດີບັດນີ້ເດີ. ເອົາ ພີ່ນ້ອງເອີຍເນາະ ກະທັກທາຍສະບາຍດີ ແລ້ວກະຊິພາກັນຍົກຍ້າຍໃຊ້ສອຍເນາະ. ນີ້ແຫຼະວ່າຊິຫາລ້າງລົດລ້າງລາງນຳແດ່ ກໍ ໂອ້ ຫຼາຍວຽກຂະໜາດ ພີ່ນ້ອງເອີຍເນາະ. ໂທ້ ເອົາເນາະ ກະມື້ນີ້ກະມາລ່ຳມາລານ້ອງຫຼ້າສອນເພິ່ນ ພີ່ນ້ອງເອີຍ ສອນລາມເນາະ. ກະຊິມາຂໍຕົ້ນກ້ວຍຕົ້ນອ້ອຍລາວມາປູກຢູ່ໜອງສະບ່າວຈັນນຳ ພີ່ນ້ອງເນາະ. ມື້ນີ້ກະເຫັນກ້ວຍລາວງາມ ພີ່ນ້ອງເອີຍ ງາມອີ່ຫຼີກ້ວຍເນາະ ຢູ່ພີ້. ໂອ້ ນີ້ເຫັນບໍ່ ກໍໜຶ່ງກໍດຸຂະຍະຢູ່ເນາະ. ກະຂອບບຸນຂອບຄຸນເດີພີ່ນ້ອງເດີເນາະ ທຸກໆທ່ານທີ່ມອງເຫັນຄວາມລຳບາກຂອງນ້ອງເພິ່ນເນາະ ແລະກໍຢາກຊົດຢາກຊ່ວຍເຂົ້າມາເນາະ. ລ່າສຸດນີ້ເນາະ ກະມີທາງແມ່ວັນສຸທິເພັດເພິ່ນວ່າຢາກຊື້ເຄື່ອງຕັດຫຍ້າໃຫ້ລາວ ແຕ່ວ່າທາງບ່າວເຄີຍຫຼ້າເພິ່ນ ມີຜູ້ໃຫຍ່ເພິ່ນຊ່ອຍມາທາງບ່າວເຄີຍຫຼ້າແລ້ວເນາະ. ແລະກະຫຼາຍຄູ່ຫຼາຍຄົນກໍວ່າ ຄືບໍ່ຖາມເບິ່ງນຳບ່າວຄຳ ຜົວນ້ອງອອນ ວ່າຊັ້ນ ພີ່ນ້ອງເອີຍ. ຕອນນັ້ນບ່າວວິນລີບໍ່ ພີ່ນ້ອງ ເພິ່ນຊື້ໃຫ້ວ່າຊັ້ນ. ແຕ່ກໍຄືບໍ່ເຫັນເດ້ພີ່ນ້ອງເອີຍເນາະ ຈັກວ່າລາວຂາຍໝົດແລ້ວບໍ່ຈັກຕອນນັ້ນເນາະ ພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ກະບໍ່ເປັນຫຍັງເນາະ ມີແຕ່ຊຸມເຮົາຊື້ໃຫ້ເພິ່ນໃໝ່ແລ້ວກັນ ພີ່ນ້ອງເອີຍເນາະ. ໃຫຍ່ປານໃດ. ມັນເປັນນີ້ ມັນເປັນ ເຈົ້າຊິເອົາຕົ້ນສ່ຳໃດໃຫ້ນີ້ ມັນໃຫຍ່ໂພດເດ້ນີ້. ເອົານະ ມັນໃຫຍ່ໂພດ ໃຫຍ່ໂພດ ໃຫຍ່. ນີ້ກໍຕັດນີ້ ບໍ່ແມ່ນວ່າຊິ ເອົາສ່ຳນີ້. ໂອເຄ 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 ໂອເຄເນາະ ເອົາ ຈັດການເລີຍ. ປຶບ ພີ່ນ້ອງເອີຍເນາະ ເອົາ ນ້ອງເພິ່ນກໍບໍ່ມີຫຍັງໃຫ້ ມີແຕ່ຕົ້ນກ້ວຍຕົ້ນອ້ອຍນີ້ແຫຼະວ່າຊັ້ນ ພີ່ນ້ອງເອີຍ ຊີວິວິນແບ່ງໃຫ້ກັນເນາະ. ກະຂອບມຸກຂອບໃຈດ້ວຍຄວາມມີນ້ຳໃຈຂອງນ້ອງເພິ່ນເນາະ. ເອົ້າ ພີ່ນ້ອງ ມີແຕ່ມື້ໜ້າມື້ໃນເນາະ ມາຊິພາກັນມ້າງເຮືອນລາວໃຫ້ ຊິເຮັດແບບຄືຊົງນ້ອງປາ ແຕ່ວ່າຊິເຮັດໃຫ້ໃຫຍ່ກວ່າເກົ່າພີ້ແຫຼະ ສຸດເຮືອນໝ່ອງລາວເກົ່າລາວພີ້ແຫຼະ ພີ່ນ້ອງເອີຍເນາະ ປະມານ 3 ແມັດ 50 ເນາະ ຄວາມເກາະອອກມາ ຊິໃຫ້ມັນໃຫຍ່ກວ່າເກົ່າ ແລ້ວກະໃຫ້ມັນສະດວກສະບາຍໃນການຈູຟືນຈູໄຟຢູ່ຕະລຸ່ມຕະລ່າງເນາະ ພີ່ນ້ອງ. ກະຂອບມຸກຂອບໃຈເນາະ ທາງແມ່ແອນນາ ພີ່ນ້ອງເອີຍເນາະ ຈາກທາງອັງກິດເນາະ ທີ່ມອບໝາຍທາງບ່າວຈັນເປັນສະພານບຸນໃຫ້ເນາະ ຕໍ່ເຕີມບ້ານເຮືອນຊານໃຫ້ນ້ອງສອນເນາະ. ລົດລາງຍານພາຫະນະຂອງລາວກໍ ໂອ້ ສູ້ຊີວິດຂະໜາດ ພີ່ນ້ອງເອີຍເນາະ. ກະໂອເຄນະ ສຳລັບນ້ອງເພິ່ນນະ ພີ່ນ້ອງເອີຍເນາະ ນິໄສໃຈຄໍ ຫຼືວ່າຄວາມບຶກບຶນ ອົດທົນ ມີລະບຽບໃນການເຮັດວຽກເຮັດງານເນາະ ກະຖືວ່າສູ້ຊີວິດ. ໃຜກະມີແຕ່ຄິດຢາກໄດ້ລາວໄປເຮັດວຽກເຮັດງານຊ່ອຍເນາະ ນ້ອງເພິ່ນບໍ່ໄປເດີ ພີ່ນ້ອງເດີເນາະ ມີພໍ່ຕ້ອງດູແລ ແລ້ວກະບໍ່ກ້າເປີດໂລກກວ້າງວ່າຊັ້ນຊະເນາະ ຢ້ານ ບໍ່ເຄີຍໄປຝັ່ງທົ່ງຝັ່ງໄທວ່າຊັ້ນເນາະ. ກະເຄົາລົບການຕັດສິນໃຈຂອງນ້ອງເພິ່ນເນາະ ພີ່ນ້ອງເອີຍ. ກະຄລິບນີ້ທາງບ່າວຈັນຂໍໂຕລ່ຳລາພຽງສ່ຳນີ້ກ່ອນເນາະ ເຈີກັນອີກຄລິບໜ້າ. ຄລິບນີ້ສະບາຍດີ ສະຫວັດດີໝົດສູ່ຄູ່ສູ່ຄົນເດີ ເຈີກັນໃໝ່ເດີເນາະ ພີ່ນ້ອງ. ໄປ ລາກ່ອນ.